ສານປະຊາຊົນສູງສຸດ ຈັດພິທີຫວນຄືນມູນເຊື້ອວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ເພື່ອປຸກລະດົມທາງດ້ານແນວຄິດ, ຮ່ຳຮຽນເອົາບົດຮຽນອັນລ້ຳເລີດຂອງປະທານໄກສອນ ພົມວິຫານ. ພິທີໄດ້ຈັດຂຶ້ນໃນວັນທີ 17 ທັນວາ 2025 ໂດຍການເຂົ້າຮ່ວມ ແລະ ປາຖະກະຖາຂອງພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ມີທ່ານ ບຸນຄວາງ ທະວີສັກ ຮອງປະທານສານປະຊາຊົນສູງສຸດ, ມີຫົວໜ້າຫ້ອງການ, ຫົວໜ້າຄະນະສານ, ຜູ້ພິພາກສາ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ພົນເອກ ຈັນສະໝອນ ຈັນຍາລາດ ໄດ້ຍົກໃຫ້ເຫັນປະຫວັດແຫ່ງການຕໍ່ສູ້ກູ້ຊາດທີ່ຍືດເຍື້ອຍາວນານ ແລະ ຄວາມຫຍຸ້ງຍາກລຳບາກຂອງທ່ານຜູ້ນຳ ກໍຄືນັກປະຕິວັດຜູ້ທີ່ມີຄຸນງາມຄວາມດີຕໍ່ປະເທດຊາດ ທີ່ໄດ້ເສຍສະຫຼະເລືອດເນື້ອເຫື່ອແຮງ ແລະ ນຳພາປະຊາຊົນລາວຕໍ່ສູ້ກູ້ຊາດ ຈົນໄດ້ຮັບການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975 ແລະ ໄດ້ເລົ່າເຖິງຊີວິດການເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ ເປັນຜູ້ນຳທີ່ແສນເຄົາລົບຮັກ, ເປັນນັກປະຕິວັດ, ເປັນວີລະບຸລຸດທີ່ປະເທດຊາດຈາລຶກເອົາໄວ້ໃນປະຫວັດສາດ, ເປັນຜູ້ເສຍສະຫຼະເພື່ອປະເທດຊາດ, ເພື່ອຄວາມຢູ່ດີກິນດີຂອງປະຊາຊົນບັນດາເຜົ່າ, ເປັນຜູ້ທີ່ມີຄວາມສະຫຼາດສ່ອງໃສ, ປຸກລະດົມຂົນຂວາຍປະຊາຊົນ ແລະ ຈັດຕັ້ງກຳລັງປະກອບອາວຸດຕໍ່ສູ້ຕ້ານຈັກກະພັດລ່າເມືອງຂຶ້ນ ຈົນໄດ້ຮັບໄຊຊະນະ. ຈຸດປະສົງຂອງການປາຖະກະຖາຄັ້ງນີ້ ກໍເພື່ອໂຄສະນາສຶກສາອົບຮົມການເມືອງແນວຄິດ ໃຫ້ບັນດາພະນັກງານອ້ອມຂ້າງສານປະຊາຊົນສູງສຸດ ໂດຍເຂົ້າໃຈແນວທາງນະໂຍບາຍຂອງພັກລັດ ເພື່ອປຸກລະດົມທາງດ້ານແນວຄິດ, ຮ່ຳຮຽນເອົາບົດຮຽນອັນລ້ຳເລີດຂອງປະທານໄກສອນ ພົມວິຫານ ເປັນຕົ້ນດ້ານຄຸນສົມບັດສິນທຳປະຕິວັດ, ເສີມຂະຫຍາຍມູນເຊື້ອຮັກຊາດ, ເສຍສະຫຼະອັນສູງສົ່ງຢ່າງພິລະອາດຫານ, ມີຄວາມສາມັກຄີອັນແໜ້ນແກ່ນ ແລະ ນຳເອົາບົດຮຽນທີ່ຖອດຖອນໄດ້ ໄປຜັນຂະຫຍາຍໝູນໃຊ້ເຂົ້າໃນໜ້າທີ່ການເມືອງຂອງຕົນ ໃຫ້ໄດ້ຮັບໝາກຜົນສູງສຸດ.